ໃນ ໂອ້ຍ ເດີ ນີ້ ອັນນີ້ໝາກລິນຈີ່ ໝາກລິນຈີ່ ແຕ່ວ່າໝາກລິນຈີ່ຍັງນ້ອຍຢູ່ເນາະ ນ້ອຍຄືນ້ອງທາຍເພິ່ນນີ້ແຫຼະ. ເອົາອີ່ຫຼ້າ ເອົາ ສະບາຍດີເດີ ສະບາຍດີ. ອັນນີ້ໝາກລິນຈີ່ເນາະ ທີ່ເຈົ້າມັກກິນຫັ້ນແຫຼະເດີ. ໂດຍ ປູກໃຫ້ມັນໄດ້ກິນເດ້ເດີ. ໂດຍ ເນາະ ນີ້ບໍ່ມີ. ໂດຍ ນີ້ພີ່ນ້ອງເອີຍເນາະ ລະວັງໜາມເດ້ລູກຫຼານເອີຍ ໜາມເດີ. ເບິ່ງຕົ້ນໝາກມ່ວງອີກອັນໜຶ່ງບາດນີ້ ຖົມກັນຢູ່ພີ່ນ້ອງເອີຍ. ໂອ້ ໃສ່ ອ້າວ ເນາະ ນີ້ ອັນນີ້ເປັນໝາກມ່ວງ ອັນນີ້ເປັນໝາກມ່ວງ ອັນວ່າແອັບເປິ້ນ ໝາກສ່ຳຫົວເຈົ້ານີ້. ໂດຍ ໝາກເປັນຊົມພູ ຊົມພູງາມເນາະ. ໂດຍ ຮະ ມີໝາກແຫຼະ. ໂດຍ ໂອ້ຍ ຍັງບໍ່ທັນໄດ້ປູກກໍໄດ້ກິນໝາກແຫຼະອັນນີ້ເນາະ. ໂດຍ ເອົາແມ່ ອັນແບກເອົາໂຕນີ້ພີ່ນ້ອງເອີຍ. ໄປ ເຮົາໄປກັນພຸ້ນແຫຼະພີ່ນ້ອງເອີຍເນາະ ນ້ອງໄມ້. ເອົາ ອີ່ຫຼ້າ ຂອບໃຈເດີ. ເນາະ ຕົ້ນໝາກມ່ວງມາຝາກມື້ນີ້ພີ່ນ້ອງເອີຍ ສອງ ສີ່ ຫ້າຕົ້ນເນາະ. ໂດຍ ເຈົ້າກໍປູກໃຫ້ມັນໃຫຍ່ເດີ. ໂດຍ ປູກໃຫ້ມັນໃຫຍ່ ປູກໃຫ້ມັນຫຼາຍໆ ເປັນໝາກຫຼາຍໆ ແລ້ວກໍເອົາໄປຂາຍກໍໄດ້ເນາະ. ໂດຍ ບໍ່ໄດ້ຂາຍດອກ ກິນ ພໍກິນ. ເອົາ ແບບວ່າເຮົາເຫຼືອກິນກໍຂາຍເນາະ. ໂດຍ ເວລາເຫຼືອຈັ່ງຂາຍ. ດຽວລາວບ່າວຖືກເລກອີກຮອບໜ້າກ່ອນ ລາວບ່າວຊິຊື້ມາເພີ່ມໃຫ້ອີກເດີ. ໂດຍ ໃຫ້ມັນເຕັມມາໂລດເລີນເຈົ້ານີ້ພີ່ນ້ອງເອີຍ. ທາງນັ້ນປູກໝົດ. ເພາະວ່າມື້ນີ້ເງິນເບິດກ່ອນ. ໂດຍ ເງິນລາວບ່າວບໍ່ຫຼາຍ. ອັນນີ້ກໍຕົ້ນນີ້ ຕົ້ນລະ 150,000 ພຸ້ນເດ້ລູກເອີຍນີ້. ອ້າວ ຮອດແລ້ວພີ່ນ້ອງເອີຍ ຮອດແລ້ວເດີເນາະ. ເຈີກັນອີກແລ້ວ ຢູ່ທີ່ບ້ານເຮືອນຊານຂອງນ້ອງໄມ້ ນ້ອງທາຍ. ປາໂທ້ ພີ່ນ້ອງເອີຍ ມາເກືອບຄ່ຳເນາະ ຄ່ຳແລ້ວພີ່ນ້ອງເອີຍ ມືດແຕ່ໄດ້ ຕອນນີ້ກໍໄດ້ 6 ໂມງແລງແລ້ວເນາະ. ມາພົບພໍ້ກັບນ້ອງເພິ່ນຢູ່ທີ່ໃໝ່ຄືເກົ່າ. ຕາຍ ພີ່ນ້ອງເອີຍເນາະ ແຕ່ລະມື້ແຕ່ລະວັນນ້ອງເພິ່ນປັບທີ່ປັບດິນຖ້າ. ປາໂທ້ ເປັນຮູບເປັນຮ່າງ ເປັນຫ້ວຍ ເປັນຫຼັກເປັນແຫຼນບາດນີ້ພີ່ນ້ອງເອີຍເນາະ. ຊິແມ່ນຝົນກະຫາກະຢຸດນີ້ພີ່ນ້ອງເອີຍເນາະ ຕົກ ດິນຍັງມ່ວມວາບວາບຢູ່ພີ່ນ້ອງເອີຍເນາະ. ປາໂທ້ ກ່ອນອື່ນກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນເໝິດສູ່ຄູ່ສູ່ຄົນເດີ. ເຈີກັນກັບບ່າວຈັນອີກຄືເກົ່າເນາະ. ພໍ້ກັນມື້ນີ້ກະມາຮອດຈອດເຖິງບ້ານສະກີພີນພີ່ນ້ອງເອີຍເນາະ ເມືອງເຊໂປນ ແຂວງສະຫວັນນະເຂດເດີເນາະ. ສັງເກດໄດ້ງ່າຍໆ ຂຶ້ນມາບ້ານສະກີພີນ ລ້ຽວຊ້າຍເລີຍພີ່ນ້ອງເອີຍ ຕົງຂຶ້ນມາຊິຕຳກັບເຮືອນນ້ອງໄມ້ ນ້ອງທາຍເພິ່ນເລີຍ ອັນນີ້ເນາະ. ເອົ້າ ພີ່ນ້ອງເອີຍເນາະ ຍັງກອງກົ້ນໂກນມັນກັນຢູ່ ຍັງບໍ່ພາກັນກັບບ້ານກັບຊ່ອງເທື່ອ. ຫ້ວຍ ໂອ້ ງາມເດີບາດນີ້ເນາະ ເພິ່ນແປເພິ່ນແປງ ເປັນຮູບເປັນຮ່າງ ເປັນສີ່ຫຼ່ຽມຢ່າງດີເນາະ. ພຽງຕົມມ່ອມ ພີ່ນ້ອງເອີຍ ທາງດິນທາງດອນຂອງນ້ອງເພິ່ນ. ປາດໂທ້ ເນາະ ງົດງາມ ງົດງາມ ສົມກັບການນ້ອງເພິ່ນຢາກໄດ້ທີ່ໄດ້ທາງ ພີ່ນ້ອງເອີຍເນາະ. ດີອົກດີໃຈແທນຜູ້ຫຼັກຜູ້ໃຫຍ່ເພິ່ນທີ່ຊົດຊ່ວຍນ້ອງເພິ່ນເຂົ້າມາ ໃຫ້ມີທີ່ມີທາງ ບໍ່ຜິດຫວັງເລີຍພີ່ນ້ອງເນາະ. ມີທີ່ປຸບ ນ້ອງເພິ່ນກໍບໍ່ໄດ້ຢູ່ລ້າໆ ແຕ່ລະມື້ແຕ່ລະວັນເນາະ. ໂອ້ຍ ແປແປນພຽງບາດນີ້ພີ່ນ້ອງເອີຍ ຍັງແຕ່ມຸງນີ້ເນາະ ຍັງຢາກກັນຕ່ຳຢູ່. ຍັງມຸງດຽວນີ້ ແຕ່ວ່າດິນມັນເບິດແລ້ວ ບາດເຮັດຈັ່ງໃດບາດນີ້ລູກເນາະ. ເອົາ ສະບາຍດີ. ສະບາຍດີ. ເນາະ ເນາະ ພີ່ນ້ອງ. ຈັກຄົນລະບ່າວມາບໍ່? ຮະ? ຈັກຄົນລະບ່າວມາ? ມາສາມຄົນ. ໂດຍ. ບ່າວເຜິ້ງ ບ່າວບຸນສາລະວັນມານຳຮອບນີ້ ແຕ່ວ່າເພິ່ນຍັງຢູ່ບ້ານສະແລວ ຢູ່ເຮືອນຂອງ ນ້ອງສອນ ພີ່ນ້ອງເອີຍເນາະ. ມາແຕ່ຈັກໂມງແລ້ວລູກນີ້ ຮະ? ມາແຕ່ 3 ໂມງ. ມາແຕ່ 3 ໂມງພຸ້ນ. ໂດຍ. ອໍ ໄປຫາໜໍ່ໄມ້ແຕ່ມື້ເຊົ້າ ໄດ້ໄປເສຍຫຍ້າ. ທາງແມ່ນຳ ພີ່ນ້ອງເອີຍ. ສະບາຍເດີຕູ້ແມ່ເດີ ສະບາຍດີ. ພໍ່ໄດ້ສະໄປທາງໃດມື້ນີ້? ອໍ ຢູ່ເຮືອນ. ຢູ່ເຮືອນພຸ້ນ. ໂດຍ. ລົດມັນຂາດ. ໂອ້ ໂດຍ ໂດຍ ພີ່ນ້ອງ. ສ້ອມລົດ. ອໍ ເພິ່ນສ້ອມລົດເພິ່ນ. ໂດຍ ໄປແຕ່ມື້ວານນີ້ເດ້. ລົດກໍໝົດນ້ຳມັນ. ເຈົ້າໄປໃສກໍມື້ວານນີ້? ໄປເສຍຫຍ້າ. ເສຍຫຍ້າໄຮ່. ໂດຍ. ໄປເສຍຫຍ້າໄຮ່ແລ້ວລົດເພບາດນີ້. ໂດຍ. ອໍ ໂທ້ ນ້ອງເດ້ສະ ນ້ອງເດ້ ນ້ອງທາຍເດ້? ນ້ອງທາຍຢູ່ເຮືອນພັກຜ່ອນ. ມັນເມື່ອຍແລ້ວ. ມາກັນສອງຄົນມື້ນີ້. ໂດຍ. ເນາະ ແປແປນເບິດ ອັນນີ້ພຽງອ້ອຍຕ້ອຍ ພີ່ນ້ອງເອີຍເນາະ. ໂອ້ ມີແຕ່ຂຸດນ້ຳໃຫ້ມັນລົງພຸ້ນບາດນີ້. ໂດຍ. ຂຸດໃຫ້ມັນເປັນຄອງລົງອັນພຸ້ນ ບໍ່ໃຫ້ນ້ຳໄຫຼມາພີ້ເນາະ. ຢູ່ນີ້. ນີ້ໆ ອັນລາວບ່າວຊິບອກເດີ ຊິບອກໃຫ້ ເວລາພໍ່ເຈົ້າມາ ກໍໃຫ້ພໍ່ເຈົ້າຂຸດແຕ່ພີ້ເລີຍລູກຫຼ້າ. ມັນນັ້ນແຫຼະພີ່ນ້ອງ ພີ້ ຂຸດເລາະອັນນີ້ແຫຼະ ໃຫ້ມັນນ້ຳຊັດລົງກົກມ່ວງພຸ້ນເນາະ. ໂດຍ. ບໍ່ຕ້ອງຂຸດໃຫຍ່ ຂຸດພໍດີນ້ຳ ໃຫ້ນ້ຳໄຫຼໄປກໍພໍ ແລ້ວກໍເອົາຂີ້ດິນໂຕທີ່ຂຸດນັ້ນເອົາມາໃສ່ໝ່ອງນັ້ນ ພໍດີພໍລະເນາະ. ໂດຍ. ໄດ້ແລ້ວແຫຼະ ນີ້ກໍໄດ້. ເຮັດຢູ່ທາງນັ້ນຍັງບໍ່ແປງ. ແປງຢູ່ທາງເທິງ. ແປງຢູ່ທາງເທິງກໍພໍແລ້ວ ທາງພຸ້ນມັນເອົາໄວ້ປູກໄວ້ຝັງ ແລ້ວດຽວມັນກໍຄ່ອຍແປນໄປເອງແຫຼະເນາະ. ໂດຍ. ຫຼັກໆກໍຢາກໃຫ້ແປງແຕ່ທາງນີ້ພີ້ແຫຼະນີ້ ເພາະວ່າຄຳວ່າປຸກເຮືອນໃຫ້ເຈົ້າກໍຊິປຸກຢູ່ແຖວນີ້ແຫຼະນີ້ ພີ່ນ້ອງເອີຍ ແຖວເຈົ້າຢືນນີ້ແຫຼະ ນີ້ ປິ່ນໜ້າລົງໄປພຸ້ນເນາະລູກເນາະ. ໂດຍ. ປິ່ນລົງໄປເບິ່ງທາງພຸ້ນ ປິ່ນຊີ້ປຶບ ແຫງນລົງໄປພຸ້ນ ພີ່ນ້ອງເອີຍ ແລ້ວກໍທາງເຂົ້າແລ່ນເຂົ້າມາຫັ້ນ ແຖວນີ້ກໍຊິເປັນເຮືອນນ້ອງເພິ່ນ ພີ່ນ້ອງເອີຍເນາະ. ສ່ວນຂະໜາດນ້ອຍໃຫຍ່ສ່ຳໃດນັ້ນກໍຈັ່ງວ່າກັນເນາະ. ໂດຍ. ທາງບ່າວຊຽງເພິ່ນກຳລັງສັ່ງເສົາໃຫ້ຢູ່. ໂດຍ. ເດີ ເກົ້າຕົ້ນ. ເພິ່ນໂທບອກພວກລາວບ່າວວ່າໃຫ້ສັ່ງເສົາໃຫ້ນີ້ເດີວ່າຊັ້ນ. ມື້ອື່ນເພິ່ນກໍຊິຂຶ້ນມານຳຫຼັງ ທາງບ່າວຊຽງເດີ. ໂດຍ. ຊິມີທາງ ມື້ອື່ນໄປເສຍຫຍ້າ. ມື້ອື່ນໄປເສຍຫຍ້າບໍ່? ໂດຍ. ອ້າວ ເມືອ 11 ໂມງ. ມື້ນີ້ກໍເມືອ 11 ໂມງໄປຫາໜໍ່ໄມ້ອີກ. ສະແດງວ່າຊ່ວງເຊົ້ານີ້ເຈົ້າບໍ່ຢູ່ຊ່ວງເຊົ້າເນາະ? ໂດຍ. ຊ່ວງເຊົ້ານີ້ເຈົ້າໄປເສຍຫຍ້າກ່ອນ. ໂດຍ. ພີ່ນ້ອງເອີຍ ໄປສີ່ຄົນ. ຊ່ວງສວຍໆ ປະມານ 11 ໂມງນະມາ. ໂດຍ. ອ້າວ ດຽວລາວບ່າວຊິຖ້າຢູ່ນີ້ເດີຊະເດີ. ໂດຍ. ເນາະ ມື້ອື່ນເດີ. ພີ່ນ້ອງເອີຍເນາະ ມີຫຍັງຊິກິນແລງມື້ນີ້? ກິນໝູ ໝູບ່າວລາວ. ໂອ້ ບ່າວລາວເພິ່ນເອົາໃຫ້. ໂດຍ. ຊີ້ນໝູ. ໂດຍ. ໂອ້ ນ້ອງທາຍແສນໜຶ່ງ ແລ້ວບ່າວໃຫ້ເງິນເຮົາແສນໜຶ່ງ. ອໍ ເພິ່ນເອົາເງິນໃຫ້ພ້ອມ. ໂດຍ. ໂອ້ ຂອບໃຈທາງຜູ້ໃຫຍ່ໃຈດີ ທາງບ່າວລາວ. ເອົາ ພີ່ນ້ອງເອີຍ ທາງລາວບ່າວກະຊິມີແນວມາໃຫ້ຢູ່ເດີມື້ອື່ນ. ໂດຍ. ເນາະ ຊ່ວງເຈົ້າມາແຕ່ໄຖຫຍ້າແຫຼະ ລາວບ່າວຊິເອົາໃຫ້ແລ້ວກັນຕົວນັ້ນເນາະ. ໂດຍ. ແຕ່ວ່າມື້ນີ້ຄ່ຳ ພີ່ນ້ອງເອີຍເນາະ ແລ່ນເຂົ້າມາຫານ້ອງເພິ່ນກ່ອນ ກ່ອນຊິເຂົ້າໄປບ່ອນພັກໝ່ອງເຊົາ. ມື້ນີ້ລາວບ່າວກໍບໍ່ໄດ້ມາແຕ່ໂຕເດ້ເນາະ. ໂດຍ. ເອີ້ນເອົາແມ່ເຈົ້າຍ່າງມານຳລົດລາວບ່າວ ຊິ ມັນບໍ່ມີອັນແບ້ບໍ່ ແຖວນີ້ ມີບໍ່? ງົວ ງົວບໍ່ມີ. ງົວບໍ່ມີ. ໂດຍ. ແບ້ເດ້ ແບ້ມີບໍ່? ບໍ່ຮູ້ຄືກັນ. ໜ້າຊິບໍ່ມີເນາະ ແຕ່ເກົ່າເຮົາມາເຮັດຢູ່ນີ້ ຄືບໍ່ເຫັນແບ້ຜູ້ໃດມາເນາະ. ໂດຍ. ໜ້າຊິບໍ່ມີເນາະ. ໂດຍ. ເອົາ ມື້ອື່ນເຮົາປູກໝາກຫຸ່ງຢູ່ທາງນີ້. ເອົາ ຈະມີແລ້ວບໍ່ເບ້ຍໝາກຫຸ່ງ? ເຮົາມີແລ້ວ. ມີແລ້ວບໍ່? ສອງຕົ້ນ. ສອງຕົ້ນ. ໂດຍ. ມັນບໍ່ພໍເດ້ ສອງຕົ້ນ ຕ້ອງເອົາມາປູກຫຼາຍໆເດີ. ດຽວເຮົາປູກບັດນີ້. ຈຳໄດ້ບໍ່ ມື້ນັ້ນ ມື້ກ່ອນລາວບ່າວຊິເມືອນະ ລາວບ່າວເວົ້າຫຍັງກໍກັບເຈົ້າເນາະ? ລາວບ່າວວ່າຊິຊື້ຫຍັງກໍມາໃຫ້ນະ? ຊື້ຕົ້ນໝາກມ່ວງ. ພີ່ນ້ອງເອີຍເນາະ. ໂດຍ. ມື້ນີ້ລາວບ່າວ ໄປພີ່ນ້ອງເນາະ ມາເບິ່ງນຳກັນ ເອີ້ນແມ່ເຈົ້າມາເອົາ. ມາພີ້ ມາພີ້ເນາະ. ລົດບໍ່ກ້າຂັບເຂົ້າມາ ຢ້ານມັນຄາ. ໂດຍ. ເນາະ ເພາະວ່າດິນມັນໂດມນີ້ພີ່ນ້ອງເອີຍ. ດິນຍັງບໍ່ແຫ້ງ. ດິນຕ້ອງໃຫ້ມັນ ແຕ່ມື້ເຊົ້ານີ້ ມື້ເຊົ້ານີ້ບໍ່ໄດ້ຕົກ. ແຕ່ວ່າລົດນີ້ກໍເຂົ້າມາໄດ້ຢູ່ເນາະ ມັນລົມຢູ່ພີ່ນ້ອງ. ຢູ່ນີ້ກໍພໍ່ເຂົາວ່າໄປແປງໝົດຢູ່ນີ້. ແປງໃຫ້ມັນພຽງນີ້ເນາະ. ໂດຍ ດິນຍັງບໍ່ພໍ. ກໍໄດ້ຢູ່ ສ່ຳນີ້ກໍໄດ້ແລ້ວລູກເອີຍ ມັນ ຖ້າເຮົາເອົາຂີ້ດິນມາຖົມແລ້ວມັນຊິຕັນທາງ ມັນຊິອັນນ່າ ຊິເຮັດໃຫ້ມັນອັນນັ້ນ. ຜູ້ທາງນ້ອງນ້ຳເພິ່ນທຳເຮືອນຄົວໃໝ່ຍັງບໍ່ແລ້ວບໍ່ເນາະ? ປະລຸ່ມຕຶ້ມຕັ້ມຢູ່ນີ້. ໂອ້ ພີ່ນ້ອງເອີຍ ຫຸ້ມຍຸບໆຢູ່ເນາະ ທາງນັ້ນເນາະ ຍັງບໍ່ແລ້ວ. ຊິໄດ້ເຮືອນຄົວໃໝ່ແລ້ວບາດນີ້ ພີ່ນ້ອງເອີຍ. ໂທ້ ຄລາສສິກຂະໜາດ ພີ່ນ້ອງເອີຍເນາະ. ຢູ່ໃນ ມາພີ້ ມາພີ້. ທາງບ່າວຈັນມີແນວມາໃຫ້. ມາພີ້ ມາພີ້ ມາຮັບອອກກ່ອນ. ເອົາ ດຽວອີ່ຫຼ້າຈັບຢູ່ ຈັບໃຫ້ລາວບ່າວແດ່ ລາວບ່າວຊິຍື່ນໃຫ້ທາງ ໂດຍ ອັນນັ້ນເດີ. ຈັບໄດ້ບໍ່? ຈັບເປັນບໍ່? ຈັບໄດ້. ໂອເຄ ໃຫ້ເຫັນແມ່ເຈົ້າ. ໂອເຄ ແປັບໜຶ່ງເດີ. ໂດຍ. ອໍ ໂທ້ ພີ່ນ້ອງເອີຍ. ນີ້ ນ້ອງທາຍມາແລ້ວ. ນ້ອງທາຍມາແລ້ວບໍ່? ໂດຍ. ມາໄວ ມາໄວ ອີ່ຫຼ້າໄວ. ຮຶບ ອໍ ໂທ້ ພີ່ນ້ອງເອີຍ ນີ້ ອັນນີ້ຕົ້ນໝາກມ່ວງ ໝາກມ່ວງໃຫຍ່ ໝາກມ່ວງສ່ຳຂານີ້ເດີ. ໂດຍ. ໝາກໃຫຍ່ໆນະ ພີ່ນ້ອງເອີຍເນາະ. ໂອ້ຍ ຕົວຈຸໃດ ເນາະ ປະຈຸໃນ ປະຈຸໃນ. ອຶບ ວ້າ ໂທ້ ເດີ ນີ້ ອັນນີ້ໝາກລິນຈີ່ ໝາກລິນຈີ່ ແຕ່ວ່າໝາກລິນຈີ່ຍັງນ້ອຍຢູ່ເນາະ ນ້ອຍຄືນ້ອງທາຍເພິ່ນນີ້ແຫຼະ. ເອົາ ອີ່ຫຼ້າ ເອົາ ສະບາຍດີເດີ ສະບາຍດີ. ອັນນີ້ໝາກລິນຈີ່ເນາະ ທີ່ເຈົ້າມັກກິນຫັ້ນແຫຼະເດີ. ໂດຍ. ປູກໃຫ້ມັນໄດ້ກິນເດ້ເດີ ເນາະ. ນີ້ ອຶບ ກ່ອນນະ ໃສ່ ຄ່າຂະໜົມເພິ່ນ ພີ່ນ້ອງເອີຍ. ປຶບ ນີ້ ອັນນີ້ເປັນຕົ້ນ ຈັກບໍ່ ຕົ້ນໝາກຫຍັງ? ບໍ່ຮູ້ ບໍ່ຮູ້. ນີ້ໝາກມັນນ້ອຍໆນີ້ພີ່ນ້ອງ ໝາກນາວ. ເຈົ້າມີບໍ່? ຢູ່ເຮືອນເຈົ້າມີບໍ່ໝາກນາວ? ບໍ່ມີ. ບໍ່ມີ. ໂດຍ. ນີ້ພີ່ນ້ອງເອີຍເນາະ ລະວັງໜາມເດ້ລູກຫຼານເອີຍ ໜາມເດີ. ອຶບ ເບິ່ງຕົ້ນໝາກມ່ວງອີກອັນໜຶ່ງບາດນີ້ ຍັງຖົມກັນຢູ່ພີ່ນ້ອງເອີຍ. ປຶບ ໂອ້ ປຶບ ໃສ່ ອ້າວ ເນາະ ນີ້ ອັນນີ້ເປັນໝາກມ່ວງ ອຶບ ອັນນີ້ເປັນໝາກມ່ວງ ອັນວ່າແອັບເປິ້ນ ໝາກສ່ຳຫົວເຈົ້ານີ້. ໂດຍ. ໝາກເປັນຊົມພູ ຊົມພູງາມເນາະ. ໂດຍ. ຮະ ມີໝາກແຫຼະ. ໂດຍ. ໂອ້ຍ ຍັງບໍ່ທັນໄດ້ປູກກໍໄດ້ກິນໝາກແຫຼະນີ້ເນາະ. ໂດຍ. ເອົາແມ່ ແບກເອົາໂຕນີ້ພີ່ນ້ອງເອີຍ. ໄປ ເຮົາໄປກັນພຸ້ນແຫຼະພີ່ນ້ອງເອີຍເນາະ ນ້ອງໄມ້ ເອົາ ອີ່ຫຼ້າ. ຂອບໃຈເດີ. ເນາະ ຕົ້ນໝາກມ່ວງມາຝາກມື້ນີ້ພີ່ນ້ອງເອີຍ ສອງ ສີ່ ຫ້າຕົ້ນເນາະ. ໂດຍ. ຫາທັງອັນວ່າໝາກອັນນາວ. ເຈົ້າຊິປະໄວ້ໃສ ມັນຈັ່ງບໍ່ມີແນວກິນ ບໍ່ມີແລ້ວວ່າເນາະ. ໂດຍ. ເອົາປະເອົາໄວ້ອັນແອບໆໄວ້ແຖວໝ່ອງອັນນັ້ນເຈົ້າກໍໄດ້ແລ້ວ. ຢູ່ໝ່ອງນັ້ນກໍໄດ້. ເອົາໄວ້ໝ່ອງອັນລໍ້ນີ້ບໍ່? ໄວ້ໝ່ອງໃດ? ໄວ້ຢູ່ໝາກກົກໝາກມ່ວງນັ້ນ. ເອົາໄວ້ຫັ້ນກໍໄດ້ແລ້ວເນາະ ກໍຊິບໍ່ມີຫຍັງກິນແລ້ວວ່າເນາະ. ມື້ອື່ນອີກ. ເອົາ ດຽວຈັ່ງມື້ອື່ນເຈົ້າມາແຕ່ເສຍຫຍ້າ ດຽວລາວບ່າວຊິພາປູກເດີ. ໂດຍ. ເນາະ ຊິປູກແຖວໃດນີ້ ນີ້ພີ່ນ້ອງເອີຍເນາະ ປູກລົງໄປທາງພຸ້ນເນາະ. ໂດຍ. ຜູ້ ຢ້ານແບ້ກິນ. ຢ້ານແບ້ກິນບໍ່? ໂດຍ. ເອົາ ມັນມີແບ້ບໍ່ສະດຸກແຖວນີ້ ມີບໍ່? ມີ. ມີຄືກັນບໍ່? ໂດຍ. ແຕ່ມັນບໍ່ກິນເນາະນີ້. ເອົາ ປູກຢູ່ນີ້ກໍໄດ້ນີ້ ນີ້ ໝ່ອງໃກ້ໆເຈົ້ານີ້ ນີ້ໝ່ອງນີ້ ຕົ້ນໜຶ່ງ ໃຫ້ມັນຮົ່ມຫຼັງບ້ານເຈົ້າເດ້ເນາະ. ໂດຍ. ເພາະວ່າຕົ້ນເພິ່ນມັນຈະບໍ່ໃຫຍ່ ນ້ອຍໆກໍເປັນໝາກ. ເປັນໝາກແລ້ວ. ໜ້ອຍກໍກິນແລ້ວ. ນີ້ໆ ເບິ່ງໆເນາະ ຫາເບິ່ງບ່ອນປູກກັນເດີພີ່ນ້ອງ. ແຖວນີ້ມັນໂລ່ງຢູ່ເນາະ ແຖວນີ້ເນາະ. ໂດຍ. ມີແຕ່ປູກ ເພິ່ນຢາກຕົກອີກ. ມີແຕ່ຢູ່ນີ້ອັນໜຶ່ງ ອັນນີ້ໜຶ່ງ ແລ້ວກໍພຸ້ນໜຶ່ງ ແລ້ວກໍແຈພຸ້ນອີກໜຶ່ງ. ໂດຍ. ເນາະ. ເຮົາປູກມື້ນີ້ເລີຍ. ຮະ? ປູກມື້ນີ້ເລີຍ. ບໍ່ ອັນມື້ອື່ນກ່ອນກໍໄດ້ ມັນຄ່ຳແລ້ວ ມັນຊິບໍ່ງາມ. ເອີ ທະລຸອັນເຊ. ມື້ອື່ນກ່ອນ ມື້ອື່ນກ່ອນ ມື້ອື່ນລາວບ່າວຊິເຂົ້າມາໃໝ່. ໂດຍ. ເດີ ທະລຸອັນ. ມາພີ້ ມາພີ້ເນາະ. ດຽວລາວບ່າວຊິບອກຕົ້ນອີ່ຫຍັງ ຕົ້ນອີ່ຫຍັງກ່ອນເນາະ. ບໍ່ພາປູກກະຢ່າມື້ນີ້ ມັນຢ້ານມັນບໍ່ງາມເດ້ ເຈົ້າປູກມື້ນີ້ເນາະ ມັນຄ່ຳເວີຍ. ໂດຍ ມັນຕ້ອງອັນຂຸດຂຸມໃຫຍ່ໆ ແລ້ວກະເອົາ ຕ້ອງ ເຈົ້າມີບໍ່ຂີ້ຝຸ່ນງົວ? ບໍ່ມີ. ບໍ່ມີບໍ່? ໂດຍ. ຂີ້ໄກ່ເດ້? ຂີ້ໄກ່ກໍມີ. ຂີ້ໄກ່ມີຢູ່ ຂີ້ໄກ່ເນາະ. ໂດຍ. ເຈົ້າຕັກເອົາອັນພວກອັນຝຸ່ນນຳຄອກໄກ່ຫັ້ນເນາະ ສ່ວນເອົາຝຸ່ນມັນມານຳເດີ ມື້ອື່ນເດີ. ໂດຍ. ແຕ່ວ່າປູກທຳອິດນີ້ເພິ່ນວ່າບໍ່ຢາກໃຫ້ໃສ່ຂີ້ຝຸ່ນກໍໄດ້ ປູກໃຫ້ມັນຕິດກ່ອນຈັ່ງເອົາຝຸ່ນໃສ່ເດີ. ໂດຍ. ໝາກນາວກໍຈັ່ງຈັດສັນເບິ່ງມື້ອື່ນເນາະ. ພຸ້ນໝາກນາວປູກໝ່ອງໂພນພຸ້ນ ປູກໝ່ອງອັນ ສອງຕົ້ນຮຽງກັນຢູ່ພຸ້ນໂລດໝາກນາວ. ໂດຍ. ເນາະ. ຊຸມເຈົ້າໃສ່ຢູ່ບໍ່ ເວລາອັນຕຳໝາກຫຸ່ງໝາກຮວຍ ເຈົ້າໃສ່ຢູ່ບໍ່ໝາກນາວ? ໃສ່ ໃສ່ຢູ່. ຄັນມີເງິນ. ເນາະ ຄັນມີເງິນຊື້ແລ້ວກໍໃສ່ຢູ່ເນາະ. ໂດຍ. ນີ້ກໍງາມ. ອັນໜຶ່ງ 3000 ເຮົາຊື້. 3000 ເຮົາຊື້. ໝາກດຽວນີ້? ໂດຍ. ປ້າ ເປັນລາຄາເນາະ. ໂດຍ. ເຈົ້າກໍປູກໃຫ້ມັນໃຫຍ່ເດີ. ໂດຍ. ປູກໃຫ້ມັນໃຫຍ່ ປູກໃຫ້ມັນຫຼາຍໆ ເປັນໝາກຫຼາຍໆ ແລ້ວກໍເອົາໄປຂາຍກໍໄດ້ເນາະ. ໂດຍ. ບໍ່ໄດ້ຂາຍດອກ ກິນ. ເຮົາກິນ. ເອົາ ແບບວ່າເຮົາເຫຼືອກິນກໍຂາຍ. ໂດຍ ເນາະ. ໂດຍ. ເວລາເຫຼືອຕ້ອງຂາຍ. ດຽວລາວບ່າວຖືກເລກອີກລອບໜ້າກ່ອນ ລາວບ່າວຊິຊື້ມາເພີ່ມໃຫ້ອີກເດີ. ໂດຍ. ໃຫ້ມັນເຕັມມາໂລດເລີນເຈົ້ານີ້ ພີ່ນ້ອງເອີຍ. ທາງນັ້ນປູກໝົດ. ເພາະວ່າມື້ນີ້ເງິນເບິດກ່ອນ. ໂດຍ. ເງິນລາວບ່າວບໍ່ຫຼາຍ. ອັນນີ້ກໍຕົ້ນນີ້ ຕົ້ນລະ 150,000 ພຸ້ນເດ້ລູກເອີຍນີ້. ໂດຍ. ຕົ້ນໝາກມ່ວງແພງ. ອັນນີ້ກໍຕົ້ນ 50,000 ອັນນະ 150,000 ຄືກັນ 150,000 ຕົ້ນໜຶ່ງນີ້ ໝາກມ່ວງ. ອັນນີ້ເປັນໝາກມ່ວງໂລ ໝາກມ່ວງໃຫຍ່ເນາະ. ໂດຍ. ແຊບ ຫວານ. ໝາກລິ້ນຈີ່ນີ້ຕົ້ນໜຶ່ງ ຕົ້ນລະແສນ. ອັນນີ້ພີ່ນ້ອງເອີຍ ປູກຢ່າໃຫ້ມັນຕາຍເດີ. ໂດຍ. ລາວບ່າວຊິມາກິນນຳບາດມັນໃຫຍ່ເດີ. ໂດຍ. ໂດຍ. ເນາະ ງາມເລີຍນີ້. ເອົາ ພີ່ນ້ອງເອີຍເນາະ ກໍມີແຕ່ວ່າມື້ອື່ນ ດຽວເຮົາມາປູກນຳກັນເນາະ ມື້ອື່ນເນາະ. ໂດຍ. ມື້ນີ້ພາກັນເມືອຫາອາບນ້ຳອາບໃນພັກຜ່ອນຊະເດີ. ໂດຍ. ເນາະ ບໍ່ໄດ້ຊື້ຫຍັງມາຝາກຊ້ຳແນວກິນ ພ້າວເນາະ. ບໍ່ເປັນຫຍັງບໍ່? ບໍ່ເປັນຫຍັງດອກ ມີແຕ່ອາຫານ. ລາວບ່າວມາຜູ້ດຽວບໍ່? ມາສາມຄົນ. ບ່າວລາວໄປຊື້ໃຫ້ແລ້ວ. ບ່າວເຜິ້ງ ບ່າວບຸນສາລະວັນມື້ນີ້. ໂດຍ. ເນາະ. ໂດຍ. ມື້ອື່ນເພິ່ນຊິເຂົ້າມາຫາເຈົ້າຢູ່ເດີ. ໂດຍ. ມື້ອື່ນໄປເສຍຫຍ້າໄປຫາໜໍ່ໄມ້ອີກໃຫ້ພວກລາວບ່າວກິນ. ພີ່ນ້ອງເອີຍເນາະ ໂອ້ຍ ບໍ່ເປັນຫຍັງດອກເນາະ ຫາແລ້ວກໍມາຂາຍຄືເກົ່າເຈົ້າຫັ້ນແຫຼະ. ບໍ່ມີຄົນຊື້. ບໍ່ມີຄົນຊື້ບໍ່? ໂດຍ. ອ້າວ ຊ່າງວ່າແທ້ພີ່ນ້ອງເອີຍ ເນາະ ຊື້ຖົງ 5000. ເພິ່ນຊື້ແບບຊື້ລາຄາຖືກໆບໍ່? ໂດຍ. ມີແຕ່ກິນ ບໍ່ໄດ້ຂາຍ. ບັດມື້ລາວບ່າວຊິເມືອກ່ອນ ລາວບ່າວຊິໃຫ້ເຈົ້າໄປຫາມາຂາຍໃຫ້ລາວບ່າວເດີ. ບໍ່ເປັນຫຍັງ. ໃຫ້ລາວບ່າວເອົາເມືອຊື່ໆ. ໂອ້ ລາວບ່າວຢາກໄດ້ຫຼາຍເດ້ບັດເມືອນີ້. ບໍ່ຢາກໄດ້ຫຼາຍກໍບໍ່ເປັນຫຍັງດອກ ຜັກມີກ້ວຍອີກ. ລາວບ່າວຢາກໄດ້ຫຼາຍແລ້ວກໍຊິເອົາເງິນໃຫ້ດອກ. ດຽວໃຫ້ຊຸມເຈົ້າພາກັນໄປຫາທັງແມ່ທັງນ້ອງ ແລ້ວກໍທັງເອື້ອຍເລີຍເດີ. ໂດຍ. ບັດມື້ຊິເມືອພຸ້ນແຫຼະ ຍັງອີກຫຼາຍມື້ຢູ່. ລາວບ່າວຊິມາຢູ່ເຫິງຢູ່ລອບນີ້ ປະມານ 3-4 ມື້ພຸ້ນແຫຼະຊິເມືອເດີ. ໂດຍ. ເນາະ. ໝາກລິ້ນຈີ່ ໝາກມ່ວງ ໝາກມ່ວງສອງສາຍພັນ ແລ້ວກໍໝາກອັນນາວມື້ນີ້ພີ່ນ້ອງເອີຍເນາະ ສຳຄັນສຸດ ໝາກນາວກໍງາມ ໝາກມ່ວງກໍງາມແລ້ວມື້ນີ້ ໄດ້ແຕ່ຂອງງາມ. ໂອ້ຍເນາະ ນ້ອງມາຍນີ້ພີ່ນ້ອງໄທ ດີໃຈບໍ່? ດີໃຈ. ດີໃຈເດີ ຕັ້ງໃຈປູກໃຫ້ມັນຍັງເດີ. ໂດຍ. ເບິ່ງໃຫ້ມັນງາມໄວໆ ໃຫຍ່ໄວໆ ລາວບ່າວມາ ລາວບ່າວຈັ່ງກໍດີໃຈເນາະ. ໂດຍ. ລາວບ່າວມອບໃຫ້ກໍເຫັນຊຸມເຈົ້າປູກໃຫ້ມັນໃຫຍ່ມັນຫຍັງກໍດີໃຈເດີ. ຖ້າໃຫ້ມັນຕາຍລະບໍ່ດີໃຈ. ເອົາປະໄວ້ນີ້ກ່ອນເນາະ ມື້ນີ້ເນາະ ບໍ່ມີຫຍັງກິນເນາະ. ໂດຍ. ບໍ່ມີດອກ ມັນນອນແລ້ວ ແບ້ກໍເຂົ້າຄອກເບິດແລ້ວເດີ. ໂດຍ. ເນາະ ເອົ້າ ເມືອປະໄດ້ສະບາຍດີ. ໂດຍ. ສະບາຍດີເດີ. ໃຫ້ລາວບ່າວໂຊກດີມີແຮງດີເດີ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ຂອບໃຈເດີ ທາງທີມງານທຸກຄົນ ມີແຕ່ໂຊກດີເດີ ທາງຜູ້ໃຫຍ່ໃຈດີ ຂອບໃຈອີ່ຫຼີເດີ. ໂດຍເນາະ ຂອບໃຈຫຼາຍໆເນາະ. ເອົ້າ ບໍ່ເປັນຫຍັງ ຍິນດີ ດີໃຈນຳເດີ. ໂດຍ. ຕັ້ງໃຈປູກໃຫ້ມັນໄດ້ເດີ ໃຫ້ມັນອອກໝາກເດີ. ໝາກມ່ວງ. ໂດຍ ຂ້ອຍກໍດີໃຈແລ້ວ ລາວບ່າວຊິຊື້ໃຫ້ໝາກມ່ວງ. ເນາະ ເອົ້າ ໄປ ຮຽບຮ້ອຍແລ້ວ. ໂດຍ. ມື້ອື່ນຈັ່ງມາປູກນຳກັນເນາະ ມື້ນີ້. ໂດຍ. ລາກ່ອນ ລາກ່ອນ. ໂດຍ. ຄ່ຳແລ້ວ ຝົນຊິຕົກແລ້ວ ໄປ ເມືອຫາກິນເຂົ້າກິນນ້ຳເດີ. ໂດຍ. ເອົ້າ ພີ່ນ້ອງເອີຍເນາະ ກະໂອເຄ ມື້ນີ້ມາຮອດຈອດເຖິງນ້ອງເພິ່ນຮຽບຮ້ອຍເນາະ. ຕົ້ນໄມ້ ທາງບ່າວຈັນຊື້ມາໃຫ້ນ້ອງເພິ່ນເອງຮອບນີ້ພີ່ນ້ອງເອີຍເນາະ ເປັນເງິນສ່ວນໂຕ ເພາະວ່າເຫັນການປູກຝັງນີ້ສຳຄັນເນາະ ເພາະວ່າເພິ່ນຊິໄດ້ກິນໃນໄລຍະຍາວເດ້. ພາຍພາກໜ້າເຮົາກະມາຢ້ຽມມາຢາມນ້ອງເພິ່ນ ກະມາຂໍກິນໝາກມ່ວງນຳເພິ່ນພີ່ນ້ອງເອີຍເນາະ. ກະຖືວ່າມີຂ່າວຄາວທີ່ດີເຂົ້າມາແລ້ວເນາະ ກະສຳລັບບ້ານເຮືອນຊານຂອງນ້ອງເພິ່ນ. ສ່ວນທາງບ່າວຈັນນີ້ງົບເບິດ ພໍດີເບິດແລ້ວພີ່ນ້ອງເອີຍ ບໍ່ມີເນາະ. ແຕ່ວ່າທາງບ່າວຊຽງ ບ່າວໄລ ແລ້ວກະບ່າວອີ່ຫຍັງອີກພີ່ນ້ອງ ບ່າວບຸນເນາະ ບ່າວບຸນບ້ານປ່າ ເພິ່ນມີງົບຊື້ສົງຊື້ເສົາ ແລ້ວກະຊື້ຕີນສົງຕີນເສົາພີ່ນ້ອງເອີຍເນາະ. ກະຕິດຕາມເບິ່ງເນາະ ວ່ານ້ອງເພິ່ນຊິໄດ້ເຮືອນຮູບຊົງແບບໃດເນາະ. ໂດຍທາງບ່າວຈັນກະຊິອອກຄວາມຄິດເຫັນເລື່ອງຮູບຊົງກະໄດ້ຢູ່ພີ່ນ້ອງເອີຍ ແຕ່ວ່າຕ້ອງໃຫ້ມັນເຂົ້າກັບໝູ່ເພື່ອນຫັ້ນແຫຼະເນາະ. ເພາະວ່າບໍ່ແມ່ນທາງບ່າວຈັນເປັນຮັບຜິດຊອບຜູ້ດຽວພີ່ນ້ອງເອີຍເນາະ ກໍຕ້ອງຖາມໝູ່ຖາມຄູ່ ຖາມທາງຫຼາຍຄົນເບິ່ງ. ເມື່ອກີ້ນີ້ວ່າເພິ່ນວ່າຢາກໄດ້ຮູບຊົງສ່ຳກັບເຮືອນພໍ່ຕູ້ເລ້ຍເນາະ ຢາກໄດ້ສ່ຳເຮືອນພໍ່ຕູ້ເລ້ຍ ແຕ່ວ່າຊິເຮັດອັນດອກ ຊິກແຊັກ ຫຼືວ່າຂັ້ນຫ້ອງຂັ້ນຫ້ອງໃຫ້ມັນແຕກຕ່າງຈາກຫັ້ນແດ່ວ່າຊັ້ນ. ແຕ່ຂະໜາດສ່ຳນັ້ນເນາະ ຮູບຊົງຫຼັງຄາແບບນັ້ນພີ່ນ້ອງເອີຍ ກະເປັນເຮືອນເກົ້າເສົາເນາະ ເກົ້າຕົ້ນ. ເອົາ ພີ່ນ້ອງເອີຍ ດີອົກດີໃຈນຳນ້ອງເພິ່ນເນາະ ທີ່ວ່າມີຂ່າວຄາວດີໆເຂົ້າມາ. ທາງບ່າວຈັນກະສຸດແສນດີໃຈເນາະ ທີ່ວ່າເຮັດໃຫ້ນ້ອງເພິ່ນມີມື້ນີ້ໄດ້ ກະເປັນກະບອກສຽງນ້ອຍໆ ພີ່ນ້ອງເອີຍເນາະ ອີກຊ່ອງທາງໜຶ່ງທີ່ມາຕໍ່ເຕີມເນາະ ເຕີມເຕັມໃຫ້ນ້ອງເພິ່ນມີທີ່ພັກອາໄສ. ກະ ໂອ້ຍ ຂອບມຸກຂອບໃຈເດີ ທາງຜູ້ໃຫຍ່ໃຈດີ ທັງ FC ທຸກທ່ານທີ່ໃຫ້ກຽດ ແລະ ຕິດຕາມເບິ່ງຊົມເນາະ. ກະທຸກໆຄົນພີ່ນ້ອງເອີຍເນາະ ກະຍ່ອມມີຂໍ້ດີຂໍ້ເສຍ ຊິໃຫ້ເບິດສູ່ຄູ່ສູ່ຄົນມັກແພງໄປເບິດກະເປັນໄປບໍ່ໄດ້ເນາະ. ອັນນີ້ກະຍອມຮັບຂໍ້ຕິຂໍ້ຊົມເບິດສູ່ຄູ່ສູ່ຄົນແຫຼະພີ່ນ້ອງເອີຍເນາະ. ກະແລກປ່ຽນເດີ ຖ້າຜູ້ໃດມີຄວາມຄິດ ມີແບບມີແຜນໃຫ້ບ່າວຈັນເວົ້າ ບ່າວຈັນຈາ ແບບວ່າບ່າວຈັນໄປຊ່ວຍເຫຼືອເຄສນັ້ນເຄສນີ້ ມີວິທີທີ່ມັນດີກວ່ານີ້ ກະຄອມເມັນມາບອກພີ່ນ້ອງເນາະ. ບ່າວຈັນຍິນດີຊິປັບຊິແປງ ຊິແປງໃຫ້ເນາະພີ່ນ້ອງເນາະ. ກະຕິດຕາມເບິ່ງຊົມມື້ໜ້າແລ້ວກັນ. ມື້ນີ້ລາແລ້ວພີ່ນ້ອງເນາະ ນ້ອງເພິ່ນກະຍັງບໍ່ທັນກັບຢູ່ເນາະ ຄ່ຳແລ້ວກະໄດ້ພີ່ນ້ອງເອີຍ. ເອົ້າ ດີອົກດີໃຈນຳ ມື້ອື່ນພານ້ອງເພິ່ນມາປູກຕົ້ນໄມ້ເນາະ ວ່າຊິໄດ້ໃຫຍ່ໄດ້ນ້ອຍສ່ຳໃດພີ່ນ້ອງເອີຍເນາະ ຊິອອກໝາກອອກຜົນສ່ຳໃດ ກະຕິດຕາມເບິ່ງຊົມນຳກັນອີກເດີພີ່ນ້ອງເນາະ. ຄລິບນີ້ໄປແລ້ວພີ່ນ້ອງ ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນເນາະ. ເຈີກັນໃໝ່ພີ່ນ້ອງເອີຍ. ປາໂທ້ ຄ່ຳເນາະ. ໂອ້ ເພິ່ນເຮັດອັນນະປະຕູ ນີ້ ອ້າວ ນ້ອງນ້ຳ ເມືອປະກ່ອນເດີ ຄ່ຳແລ້ວ ບໍ່ເຫັນໜ້ານ້ອງນ້ຳຊ້ຳ ມັນມືດ. ມື້ອື່ນຊິມາໃໝ່ເດີ ບໍ່ເປັນຫຍັງ. ອໍ ເຮັດຄ່ຳແທ້ ບໍ່ມີໄຟເຍິງບໍ່? ລະວັງຕອກເຫຼັກຕະປູໃສ່ໂປ້ມືຕົວເອງເດີ. ໂອ້ ເອົາເຮັດພີ່ນ້ອງເອີຍ. ໂອ້ ຄັກເນາະ ງາມເນາະ ບາດນີ້ເນາະ. ມື້ໜ້າແກງໜໍ່ໄມ້ໃຫ້ກິນແດ່ເດີ ນ້ອງນ້ຳພີ່ນ້ອງເອີຍ. ສະບາຍດີເດີເນາະ. ພີ່ນ້ອງເອີຍ ມືດແລ້ວ ມືດແລ້ວ ຄ່ຳມືດຕື່ນຕາ. ໄຟນ້ອງເພິ່ນກໍຍັງບໍ່ທັນໄດ້ນັ້ນພີ່ນ້ອງເອີຍເນາະ ຍັງບໍ່ທັນໄດ້ເຂົ້າຢູ່ ຊື້ແຕ່ດົນແລ້ວຍັງບໍ່ໄດ້ເນາະ. ອັນນັ້ນເພິ່ນນັ້ນ ມືດແລ້ວພີ່ນ້ອງເອີຍ ມືດແລ້ວ.